ຫ້ອງການກະຊວງສຶກສາທິການ ແລະ ກິລາ ອອກແຈ້ງການວັນທີ 18 ທັນວາ 2025 ແຈ້ງມາຍັງທຸກພາກສ່ວນທົ່ວປວງຊົນຊາບວ່າ ເລີ່ມແຕ່ສົກປີ 2026-2027 ເປັນຕົ້ນໄປ, ຜູ້ທີ່ມີຄວາມສົນໃຈຢາກໄປຮຽນທີ່ປະເທດຈີນໃນລະດັບປະລິນຍາຕີ ຈະຕ້ອງໄດ້ສອບເສັງ China Scholarship Competency Assessment ຫຼື CSCA ເຊິ່ງການສອບເສັງ CSCA ແມ່ນການທົດສອບມາດຕະຖານ ປະເມີນຄວາມສາມາດດ້ານພາສາ ແລະ ຄວາມພ້ອມທາງວິຊາການຂອງນັກຮຽນ, ຖືກອອກແບບມາສຳລັບນັກສຶກສາຕ່າງປະເທດທີ່ມີແຜນຈະໄປຮຽນລະດັບປະລິນຍາຕີໃນສາທາລະນະລັດປະຊາຊົນຈີນ. ຜົນຄະແນນການສອບເສັງ CSCA ຈະເປັນເອກະສານໜຶ່ງທີ່ຈຳເປັນໃນການປະກອບເອກະສານ ເພື່ອສະໝັກຮັບທຶນການສຶກສາປະເພດຕ່າງໆຂອງປະເທດສາທາລະນະລັດປະຊາຊົນຈີນ. ການສອບເສັງດັ່ງກ່າວ ແມ່ນຈະສອບເສັງຜ່ານລະບົບອອນລາຍໃນເວັບໄຊ www.csca.cn. ປັດຈຸບັນ, ຕາມຂໍ້ມູນໃນລະບົບຂອງ CSCA ການສອບເສັງຈະຈັດຂຶ້ນສາມຄັ້ງ. ຄັ້ງທີໜຶ່ງ ຈະຈັດຂຶ້ນໃນວັນທີ 21 ທັນວາ 2025 ແຕ່ລະບົບສອບເສັງໄດ້ປິດຮັບລົງທະບຽນແຕ່ວັນທີ 28 ພະຈິກ 2025 ແລ້ວ. ຄັ້ງທີສອງ ຈະຈັດຂຶ້ນໃນວັນທີ 25 ມັງກອນ 2026 ເຊິ່ງລະບົບຈະເປີດໃຫ້ລົງທະບຽນເສັງເລີ່ມແຕ່ວັນທີ 23 ທັນວາ 2025 ເຖິງວັນທີ 10 ມັງກອນ 2026. ຄັ້ງທີສາມ ຈະຈັດຂຶ້ນໃນວັນທີ 15 ມີນາ 2026 ແຕ່ຍັງບໍ່ທັນແຈ້ງວັນທີເປີດໃຫ້ລົງທະບຽນ.